ກໍແມ່ນທາງພາກສ່ວນຂອງພະທາດອິນຫັນ. ສະນັ້ນຂໍສຽງຕົບມືໃຫ້ກັບແຂວງສະຫວັນນະເຂດ. ແລະ ລຳດັບຕໍ່ໄປນີ້ຈະມອບໃຫ້ກັບທາງແຂວງຈຳປາສັກ ສະຖານທີ່ທ່ອງທ່ຽວຜາສາດຫີນວັດພູ. ຕໍ່ດ້ວຍສະຖານທີ່ທ່ອງທ່ຽວນ້ຳຕົກຕາດຄອນພະເພັງ. ຂໍສະແດງຄວາມຍິນດີນຳ. ແລະ ອີກໜຶ່ງສະຖານທີ່ທ່ອງທ່ຽວຈາກແຂວງຈຳປາສັກກໍຄືນ້ຳຕົກຕາດເງືອງ. ກໍຕ້ອງຂໍສະແດງຄວາມຍິນດີນຳແຫຼ່ງທ່ອງທ່ຽວໃນແຕ່ລະແຂວງ ຫຼືວ່າສະຖານທີ່ທ່ອງທ່ຽວໃນແຕ່ລະແຂວງ ທີ່ໄດ້ສ້າງໃຫ້ສະຖານທີ່ທ່ອງທ່ຽວຂອງທ່ານເປັນໜ້າປະທັບໃຈໃຫ້ກັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຂໍສຽງຕົບມືໃຫ້ກັບທາງແຂວງຈຳປາສັກ. ຂໍສະແດງຄວາມຍິນດີ 16 ແຫ່ງ ແລະ ຕໍ່ໄປຂໍຮຽນເຊີນທ່ານຮອງນາຍົກລັດຖະມົນຕີ ສອນໄຊ ສີພັນດອນ ໃຫ້ກຽດຮ່ວມຖ່າຍຮູບກັບຜູ້ປະກອບການການທ່ອງທ່ຽວ ທັງພາກລັດ ແລະ ກໍພາກເອກະຊົນ ທີ່ໄດ້ຕັ້ງໜ້າບຸກບືນໃນການສ້າງແຫຼ່ງທ່ອງທ່ຽວຂອງຕົນເອງ.